ບໍ່ໄດ້ຮາກບໍ່ຄືນນີ້? ຮາກຢູ່. ແຕ່ບໍ່ໄດ້ຮາກເລື້ອຍບໍ່? ແຕ່ວ່າຮາກມານີ້ເປັນເລືອດນະ. ເອົ້າ ເປັນເລືອດ. ຮາກເປັນເລືອດ. ເອົາແລ້ວພີ່ນ້ອງເອີຍ. ແຕ່ວ່າເປັນເລືອດ. ມັນແດງໆບໍ່? ເລືອດອອກເລີຍບໍ່? ຝົນຕົກຝົນລິນເນາະພີ່ນ້ອງເນາະ ເຊົ້ານີ້ກໍແຮງເນາະ. ນ້ຳໄຫຼພີ່ນ້ອງເອີຍ. ກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເນາະ. ມາພົບມາພໍ້ກັນຄືເກົ່າເນາະພີ່ນ້ອງເນາະ. ມື້ນີ້ກໍເຂົ້າມາຫາທາງບ່າວສິງເນາະ ຊິຖາມເລື່ອງອາການເນາະພີ່ນ້ອງເນາະ ວ່າດີເຊົາແລ້ວບໍ່ເນາະ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ມື້ເຊົ້ານີ້ກໍຝົນກໍຕົກເນາະພີ່ນ້ອງເນາະ ບໍ່ຮູ້ວ່າຫຼັງຄົງຫຼັງຄາທາງບ່າວສິງຕະຫຼອດປອດໄພຢູ່ບໍ່ເນາະ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ດຽວຊິເຂົ້າມາເບິ່ງເລີຍເນາະພີ່ນ້ອງເນາະ ອາການທາງບ່າວສິງເນາະ ດີຂຶ້ນແລ້ວບໍ່ເນາະ ຈາກທີ່ວ່າເຈັບທ້ອງເນາະພີ່ນ້ອງເນາະ. ມື້ວານນີ້ກະພໍດີວ່າໄປຫາທາງນ້ອງເຕ້ຍເນາະພີ່ນ້ອງ ນ້ອງເຕ້ຍກະບໍ່ສະບາຍຄືກັນເນາະພີ່ນ້ອງເນາະ. ເປັນໄຂ້ໄປທາງນ້ອງເຕ້ຍກະເນາະ ໄດ້ 10 ກວ່າມື້ແລ້ວເນາະ ເຈັດແປດມື້ພີ່ນ້ອງເນາະ ຫຼາຍມື້ແລ້ວ ຕັ້ງແຕ່ວັນທີ 14 ພີ່ນ້ອງເນາະ ແຕ່ຂຶ້ນເຮືອນໃໝ່ພຸ້ນແຫຼະພີ່ນ້ອງເນາະ. ທາງນ້ອງເຕ້ຍກະໄດ້ເນາະ ເປັນໄຂ້ມາ ບໍ່ໄດ້ສັກຢາກະເບິດສອງເຂັມວ່າຊັ້ນເນາະ. ວ່າຊວນວ່າຢອກທາງນ້ອງເຕ້ຍຢູ່ພີ່ນ້ອງເນາະ ວ່າໃສ່ນ້ຳເກືອບໍ່ເນາະ ວານນີ້ເນາະ ແຕ່ວ່າທາງນ້ອງເຕ້ຍບໍ່ໄດ້ໄປເນາະ. ພີ່ນ້ອງເນາະ ກະຈັ່ງໃດກະຊິເຂົ້າມາຫາທາງບ່າວສິງເນາະ ທາງບ່າວສິງກໍບໍ່ສະບາຍບໍ່ຈັກມື້ນີ້ເນາະພີ່ນ້ອງເນາະ. ເດີພີ່ນ້ອງເອີຍເນາະ ຊິເຂົ້າໄປຖາມໄຖ່ເບິ່ງກ່ອນເນາະພີ່ນ້ອງເນາະ ອາການທາງບ່າວສິງເພິ່ນເນາະພີ່ນ້ອງເອີຍເນາະ. ກະຕອບກັນຍັງຄືເກົ່າເນາະພີ່ນ້ອງເນາະ. ໂຕນີ້ກໍຊິເປັນນ້ຳມັນໂຮງແດ່ເນາະພີ່ນ້ອງເນາະ. ພີ່ນ້ອງເອີຍເນາະ ນ້ຳຍ້ອຍຢູ່ພຸ້ນນະເນາະ ເນາະພີ່ນ້ອງເອີຍເນາະ. ໂອ້ ເພາະວ່າຝົນຕົກຝົນລິນເນາະພີ່ນ້ອງເນາະ ມື້ເຊົ້ານີ້ກໍແຮງເນາະ. ນ້ຳໄຫຼພີ່ນ້ອງເອີຍ. ເນາະ ນອນເຢັນຢູ່ດອກເນາະ ບ່າວສິງ ບໍ່ແລງນີ້ພີ່ນ້ອງເນາະ. ເມື່ອຄືນນີ້ກໍຝົນຕົກເບິດຄືນເນາະພີ່ນ້ອງເນາະ ຝົນຕົກຝົນລິນພີ່ນ້ອງເອີຍເນາະ. ເຕີ ພີ່ນ້ອງເນາະ ເປັນຈັ່ງໃດແດ່ເດ້ເນາະ ທາງບ່າວສິງເນາະພີ່ນ້ອງເນາະ. ຝົນຕົກເມື່ອຄືນນີ້ເນາະ ກໍໂຕ່ງນ້ຳໄວ້ແລ້ວພີ່ນ້ອງເນາະ ທາງບ່າວສິງເນາະພີ່ນ້ອງເອີຍ. ໄດ້ຄຸໜຶ່ງເນາະ ພໍໄດ້ໃຊ້ໄດ້ສອຍເນາະພີ່ນ້ອງເນາະ. ເຕີ ພີ່ນ້ອງເອີຍ ແມ່ນ ສົງໄສມັນໄຫຼບໍ່ຄັກນະ ພີ່ນ້ອງເນາະ. ອັນນີ້ກໍນ້ຳມັນກະໂຮງພີ່ນ້ອງເນາະ ນ້ຳໂຮງນະ ຊິຕາມໄປກ່ອນ. ໂອ້ ປາດເຕີ ເປັນໂຕ່ງນ້ຳໄວ້ເລີຍເນາະ. ຄັກແລ້ວ ຄັກແລ້ວບາດນີ້ພີ່ນ້ອງເອີຍ. ໂອ້ ໃສ່ໄມ້ນີ້ຊຸເອົາບໍ່ນີ້? ດັນເລີຍພີ່ນ້ອງເນາະ. ຄັກໆໆ ພີ່ນ້ອງເນາະ ໄດ້ພໍດີສອງຖັງ ຖັງໜຶ່ງກັບຄຸໜຶ່ງ ແລ້ວກໍຊາມໜຶ່ງເນາະ ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເນາະ ຖາມອາການບ່າວສິງກ່ອນບາດນີ້ເນາະ. ໂອ້ຍ ມາແຕ່ນອນຄະລົວຢູ່ເນາະ. ເອົາ ສະບາຍດີເດີເນາະ. ເປັນໃດນີ້ ຄືຍັງມາຄືເຫັນນອນຄືເກົ່າຢູ່? ກິນຢາ. ຮະ? ກິນຢາແລ້ວວ່າງ່ວງນອນນະ. ກິນຢາ ກິນຢາຫຍັງ? ຢາໂຕເອົາມາໃຫ້ນະ. ໂອ້ ຢາດີທ້ອງບໍ່? ແມ່ນ. ໄຄແນ່ແລ້ວບໍ່ ເຈັບທ້ອງ? ໄຄແນ່. ໄຄແນ່ແລ້ວ. ໂອ້ ບໍ່ໄດ້ເປັນຫຍັງຕື່ມບໍ່? ບໍ່ໄດ້ເຈັບເປັນຫຍັງຕື່ມບໍ່ບາດນີ້? ນີ້ມັນບອກບໍ່ໄດ້. ຮະ? ບອກບໍ່ໄດ້. ເອົ້າ ມັນຄືວ່າບອກບໍ່ໄດ້ ເປັນກໍບອກໄດ້ເນາະ. ທີໃດເທື່ອກໍ ຮະ? ອາບນ້ຳບໍ່? ເຈັບຫົວບໍ່? ບໍ່ຊິງ. ເນາະ ພີ່ນ້ອງເອີຍເນາະ ໄດ້ກິນເຂົ້າກິນນ້ຳຢູ່ບໍ່? ສອງຄຳສາມຄຳ. ກິນໄດ້ສອງຄຳສາມຄຳ. ກິນເຂົ້າກັບຫຍັງມື້ນີ້? ຢູ່ນີ້ບໍ່? ໂອ້ ຕົ້ມໝີ່ ຍັງໃສ່ນ້ຳມັນບໍ່ໂຕນີ້? ຮະ? ປາກະປ໋ອງບໍ່? ໂອ້ ພີ່ນ້ອງເນາະ ປາກະປ໋ອງກັບເຂົ້າເນາະ. ກິນເຂົ້າຕົ້ມຢູ່ເນາະ ກິນເຂົ້າຕົ້ມ. ແຕ່ວ່າມາມ່ານີ້ບໍ່ຄ່ອຍຢາກແນະນຳໃຫ້ກິນປານໃດເດີ ເພາະວ່າຊ່ວງນີ້ທ້ອງເຈົ້າຍັງເຈັບຢູ່ເນາະ ຊ່ວງນີ້ກິນພວກແນວອ່ອນໆ ແຕ່ວ່າໝີ່ນີ້ໂຈະໄວ້ກ່ອນເນາະ ໝີ່ນີ້ບໍ່ຟ້າວກິນ ເພາະວ່າມັນ ຂະໜາດຄົນເຮົານີ້ບໍ່ໄດ້ເຈັບທ້ອງນີ້ ເຮົາກິນມັນຍັງອືດເດ້ ກິນໝີ່ນີ້ເດ້ ເພາະວ່າມັນຂຸຍເດ້ ວ່າຊີ້ ຫາກແທ້ນີ້ບໍ່ຢາກໃຫ້ກິນປານໃດ ໝີ່ນີ້ກັບນົມນີ້ບໍ່ຢາກໃຫ້ກິນປານໃດ ນົມເດັກຕາຊອຍ ນ້ອງເນາະ. ເປັນໃດຄືນນີ້ນອນໄດ້ຢູ່ບໍ່? ນອນຫຼັບຢູ່ບໍ່? ບໍ່ຄ່ອຍຫຼັບເລີຍ. ມັນເຈັບບໍ່ ຫຼືວ່າຈັ່ງໃດ? ເຈັບຢູ່. ບໍ່ໄດ້ຂໍຮ້ອນຕິ ມື້ຄືນນີ້ຝົນຕົກຢູ່ບໍ່? ໂອ້ ຝົນຕົກ ຕົກເບິດຄືນ. ແຮງຢູ່ບໍ່ຈັ່ງຊີ້? ໂອ້ ແຮງເຕີບເລີຍ. ແຮງເຕີບເນາະ. ພີ່ນ້ອງເອີຍເນາະ ໂຄງການ ແຕ່ວ່າເຈັບທ້ອງອະດີຂຶ້ນແລ້ວເນາະ. ບໍ່ໄດ້ນູນບັດ ມີແຕ່ວ່າເຮົາກໍຄ່ອຍກິນເຂົ້າ ກິນເຂົ້າຫຼາຍໆ ກິນເຂົ້າໃຫ້ຄົບ ແລ້ວກໍກິນຢາເນາະ. ເປັນໃດຢາອັນບ່າວແສນເພິ່ນຊື້ມາໃຫ້ວານນີ້ຖືກຢູ່ບໍ່? ກິນແລ້ວໄຄແນ່ເນາະ. ແຕ່ມັນກິນເອົານັ້ນນະ ເຮົາກໍກິນເຂົ້າແລ້ວເຮົາກິນຢາ ກິນຢາໂຕເປັນນ້ຳນະ ພີ່ນ້ອງເນາະ. ໂຕເປັນນ້ຳນະກິນ ເຈົ້າກິນຫຼາຍປານໃດ? ເຈົ້າກິນຫຼາຍເຕີບບໍ່? ຈັກຜາ? ສ່ຳບອກຫັ້ນນະ. ສ່ຳບອກ ສ່ຳບ່າວແສນໃຫ້ກິນບໍ່? ພີ່ນ້ອງເນາະ ເພາະວ່ານີ້ກໍພາກັນເນາະ ເປັນທາງຜູ້ຫຼັກຜູ້ໃຫຍ່ ທາງບ່າວແສນ ພີ່ນ້ອງເນາະ ຊື້ຢູກຊື້ຢາມາໃຫ້ເນາະ ພີ່ນ້ອງເນາະ. ເພິ່ນຝາກເງິນມາຈຳນວນໜຶ່ງເນາະ ພີ່ນ້ອງເອີຍ ຊື້ຢາມາໃຫ້ບ່າວສິງກິນ ພີ່ນ້ອງເນາະ. ເປັນທາງແມ່ເຄເນາະ ພໍ່ຈີນີ້ແຫຼະ ພີ່ນ້ອງເນາະ ຊື້ຢາມາໃຫ້ບ່າວສິງກິນເນາະ. ກິນແລ້ວກໍຖືກຢູ່ແລ້ວ ພີ່ນ້ອງເນາະ ກໍຖືວ່າໄຄແນ່ ອາການດີຂຶ້ນແລ້ວບັດນີ້. ບໍ່ໄດ້ຮາກບໍ່ຄືນນີ້? ຫຶ? ຮາກຢູ່. ແຕ່ບໍ່ໄດ້ຮາກເລື້ອຍບໍ່? ແຕ່ວ່າຮາກອອກມານີ້ເປັນເລືອດນະ. ເອົ້າ ເປັນເລືອດ. ຮາກເປັນເລືອດ. ແມ່ນ. ເອົາແລ້ວ ພີ່ນ້ອງເອີຍ. ດຽວມັນເປັນເລືອດ. ມັນແດງໆບໍ່? ເລືອດອອກເລີຍບໍ່? ແມ່ນ. ແຕ່ວ່າທ້ອງນະບໍ່ໄດ້ເຈັບແລ້ວ. ມັນເປັນຫຍັງເນາະ ຮາກເປັນເລືອດ ພີ່ນ້ອງເອີຍເນາະ. ຖ້າວ່າ FC ທ່ານໃດຮູ້ເນາະ ພີ່ນ້ອງເນາະ ກະບອກອາການມາເດີ ພີ່ນ້ອງເນາະ. ແຕ່ວ່າທ້ອງນະດີຂຶ້ນແລ້ວເນາະ. ບໍ່ໄດ້ເຈັບບໍ່ດຽວນີ້? ກໍເຈັບບໍ່? ເຈັບຢູ່. ເຈັບ ແຕ່ວ່າບໍ່ແຮງ. ຖືວ່າດີກວ່າຂຶ້ນກວ່າວານນີ້ເນາະ. ເອົາ ພີ່ນ້ອງ ດີໃຈນຳ ພີ່ນ້ອງ ແຕ່ວ່າອາການດີຂຶ້ນເນາະ. ແຕ່ວ່າອາການແຍ່ນີ້ ທາງເຮົາກໍບໍ່ປານໃດເດ້ ພີ່ນ້ອງເນາະ. ກໍຊິພາພຸ້ນແຫຼະເນາະ. ກໍມີ FC ຫຼາຍທ່ານເພິ່ນກໍສົງສານ ຄອມເມັນເຂົ້າມາຫຼາຍສິ່ງຫຼາຍຢ່າງ ພີ່ນ້ອງເນາະ. ບາງຄົນກໍວ່າຢ້ານເປັນໄສ້ຕິ່ງເນາະ. ບໍ່ໄດ້ເຈັບຈຸກບໍ່ບັດນີ້? ເຈັບກໍພໍທຸເລົານະ. ເຈັບພໍທຸເລົາ ພີ່ນ້ອງເນາະ ພໍຮຸ່ມໆເນາະ. ບໍ່ຖືວ່າຄັນວ່າເຈັບແຮງ ພີ່ນ້ອງເນາະ. FC ເພິ່ນກໍບາງທ່ານເພິ່ນກໍວ່າຢ້ານເປັນໄສ້ຕິ່ງ ບາງທ່ານກໍວ່າເປັນກົດໄຫຼຍ້ອນ ແລະ ບາງທ່ານກໍກິນເຂົ້າບໍ່ຕົງເວລາເນາະ ພີ່ນ້ອງເນາະ. ກໍມີສ່ວນເນາະທີ່ເພິ່ນຄອມເມັນມາ ພີ່ນ້ອງເນາະ. ກະເປັນໜ້າຂອງທີ່ໜ້າສົງໄສຢູ່ເນາະ ພີ່ນ້ອງເນາະ. ຄືມື້ນີ້ກໍກິນເຂົ້າກັບຕົ້ມໝີ່ເນາະ ຕົ້ມໝີ່ຄືເກົ່າ ພີ່ນ້ອງເນາະ. ແຕ່ວ່າທາງ FC ເພິ່ນວ່າບໍ່ໃຫ້ກິນເດີເນາະ ໝີ່ນີ້ ພີ່ນ້ອງເນາະ ມັນອືດເນາະ. ເພາະວ່າຄົນເຮົານີ້ ພໍແຕ່ວ່າບໍ່ໄດ້ກິນ ບໍ່ໄດ້ເຈັບທ້ອງ ກິນຍັງອືດເດ້ ຍັງອີ່ມ ມັນແໜ້ນເດ້ ມັນຄຸຍທາງໃນ ພີ່ນ້ອງເນາະ. ໝີ່ ບໍ່ຄ່ອຍຢາກແນະນຳປານໃດເນາະ. ແຕ່ວ່າມື້ເຊົ້ານີ້ກໍມີປາກະປ໋ອງເນາະ ແລ້ວກໍມີເຂົ້າຕົ້ມ ຕົ້ມນີ້ຈະຕົ້ມເອງບໍ່? ພີ່ນ້ອງເນາະ ຈະໂຕ່ງນ້ຳໄວ້ບໍ່ຄືນນີ້? ໂຕ່ງຢູ່. ເພາະວ່າສະແດງວ່າຕົກແຕ່ຫົວແລງນະ ກໍໂຕ່ງນ້ຳໄວ້ເລີຍ. ແມ່ນ. ມັນບໍ່ໄດ້ຂັງ ບໍ່ໄດ້ອ່າງບໍ່ທ່ານນີ້? ກໍອ່າງຢູ່. ອ່າງຈະກະຊຸອອກເນາະ. ແມ່ນ. ພີ່ນ້ອງເອີຍເນາະ ເອົາ ເຮົາກໍດີໃຈເນາະ ພີ່ນ້ອງເນາະ. ແຕ່ວ່າມີອາການວ່າດີ ໄດ້ຂ່າວວ່າດີຂຶ້ນແລ້ວກໍໄຄແນ່ເນາະ ພີ່ນ້ອງເນາະ. ຫາກມື້ຄືນນີ້ຮາກເປັນເລືອດເນາະ. ມື້ນີ້ທັນໄດ້ຮາກບໍ່? ຍັງ. ພີ່ນ້ອງເອີຍເນາະ ແລ້ວຄືວ່າໄດ້ຍິນທາງບ່າວແອນວ່າເຈັບຫົວນຳບໍ່ມື້ນີ້? ເຈັບຫົວແດ່. ເຈັບແຮງບໍ່? ກໍເລົ່າລະ. ເຈັບຂ້າງໃດ? ເຈັບຂ້າງດຽວບໍ່ ຄືເຈັບເບິດສອງຂ້າງ? ເຈັບເບື້ອງດຽວບໍ່ ຄືເຈັບເບິດສອງເບື້ອງ? ສອງເບື້ອງ. ເຈັບເບິດສອງເບື້ອງເລີຍ. ແມ່ນ. ຈະກິນຢາໄດ້ບໍ່? ກິນແລ້ວ. ກິນແລ້ວ. ແມ່ນ. ກິນຢາຫຍັງ? ຈັກຢູ່ບໍ່? ໃຊ້ເອົາຢາໃຫ້ຂ້ອຍເບິ່ງດູ. ຈະກິນຢາຕົວໃດຖືກບໍ່? ເບິ່ງດູຫາ. ລຸກໄດ້ບໍ່? ລຸກໃຫ້ຂ້ອຍເບິ່ງດູຫາ. ຮະ? ລຸກບໍ່ໄດ້. ໃຊ້ຢາເຈົ້າໄວ້ໃຊ້ ນີ້ເນາະ. ນີ້ບໍ່? ພີ່ນ້ອງເນາະ ຂໍອະນຸຍາດເດີ. ນີ້ບໍ່? ເຈົ້າກິນຕົວໃດນີ້? ບໍ່ຊິ ເອົາຈັບໃຫ້ຂ້ອຍເບິ່ງດູຫາ ເຈົ້າກິນຕົວໃດ? ເຈັບຫົວເນາະ. ຫຶ? ເຈັບຫົວກິນຕົວໃດ? ຕົວນີ້ບໍ່? ເຮີ້ຍ ເບິ່ງດູ ນີ້ ນີ້ ຖ້າວ່າເຈັບຫົວ ເຈົ້າກິນຕົວນີ້ເດີ. ກິນເມັດໜຶ່ງເຖິງສອງເມັດນະ ແຕ່ວ່າຕ້ອງກິນເຂົ້າກ່ອນ. ຕົວນີ້ຢາດີເຈັບຫົວ ດີໄຂ້ນຳຢູ່ ມີສ່ວນໜຶ່ງນະ ພີ່ນ້ອງເອີຍ. ຕົວນີ້ນະ ແອນຕາຊິນ ນີ້ພີ່ນ້ອງ ແອນຕາຊິນ ດີອັນເຈັບທ້ອງ ທ້ອງອືດທ້ອງເຟີ້ນະ. ອັນນີ້ເບິດແລ້ວເນາະ. ພີ່ນ້ອງເນາະ ຖືວ່າ ຫາກຕົວນີ້ເຈົ້າກິນແລ້ວບໍ່? ເຈົ້າກິນແລ້ວບໍ່? ຕົວນີ້ ຢານີ້ເຈົ້າກິນແລ້ວບໍ່? ຕົວນີ້ນະເຈົ້າກິນໄດ້ ເຈົ້າກິນແລ້ວບໍ່? ກິນແລ້ວ. ກິນຈັກເມັດ? ກິນເມັດໜຶ່ງ. ຖ້າວ່າບໍ່ເຊົາ ກິນອີກເມັດໜຶ່ງເດີ. ເພາະວ່າເຮົານັ້ນກໍກິນສອງເມັດກໍໄດ້ຢູ່ພີ່ນ້ອງນະ ຜູ້ໃຫຍ່ເນາະ. ແຕ່ວ່າຖ້າວ່າເດັກນ້ອຍນີ້ກິນເຄິ່ງເມັດ ຫຼືວ່າເມັດໜຶ່ງ. ເດີພີ່ນ້ອງເນາະ ອາການທາງບ່າວສິງກະຖືວ່າດີຂຶ້ນແລ້ວເນາະ ແຕ່ວ່າຍັງມີອາການເຈັບຫົວປະປົນເຂົ້າມາບາດນີ້. ໄດ້ອາບນ້ຳອາບໃນແລ້ວບໍ່ມື້ນີ້? ຍັງອາບບໍ່? ຍັງຄືຕຸ້ມຜ້າປົກຜ້າແພ ຊິໄປອາບນ້ຳບໍ່ ຫຼືວ່າຮ້ອນ? ກິນຢາແລ້ວວ່າຊິນອນນະ. ກິນຢາແລ້ວວ່າຊິນອນ. ພີ່ນ້ອງເນາະ ຄືວ່າແຫຼະເນາະ ກິນຢາແລ້ວ ຢາມັນກ່ອມ ພີ່ນ້ອງເນາະ ກ່ອມແລ້ວເຮັດໃຫ້ນອນ. ພີ່ນ້ອງເນາະ ທາງບ່າວສິງກະຖືວ່າອາການກະໄຄແນ່ເນາະ ກະບໍ່ເປັນໜ້າເປັນຫ່ວງປານໃດແລ້ວ ພີ່ນ້ອງເອີຍເນາະ ພຽງແຕ່ວ່າເຈັບຫົວນິດໜ້ອຍເນາະ. ມາແລ້ວເຫັນ ຍັງເຫັນນອນກໍລົວຢູ່ດອກ ທີ່ວ່າທັນໄດ້ເຊົາ ເຫັນວ່າ ເຫັນວານນີ້ກໍນອນ ມື້ນີ້ກໍນອນຫັ້ນນະ. ກໍເຫັນ ຖ້າວ່າຮູ້ວ່າຖາມໄຖ່ເບິ່ງອາການໄດ້ ໄຄແນ່ກໍດີໃຈນຳພີ່ນ້ອງເນາະ ແຕ່ເຮົາກໍ ຕົກອົກໄປແດ່ເນາະ ພີ່ນ້ອງເນາະ. ທາງ FC ເພິ່ນກໍເປັນຫ່ວງຫຼາຍຜູ້ຫຼາຍຄົນເນາະ ພີ່ນ້ອງເນາະ. ເອົາ ຊັ້ນໆເດີ ບ່າວສິງເດີ ນ້ອງນະພອນເດີ. ບໍ່ກວນຈະແລ້ວປານນີ້ ທາງບ່າວສາລີກໍຊິໄດ້ເລາະເບິ່ງກ່ອນ. ຂ້ອຍກໍເປັນຫ່ວງນະ ຢ້ານອັນກະຕູບເຈົ້າໜີໄດ້ຄືກັນໄດ໋ຄືນນີ້. ທາງລົມ ລົມແຮງໆໄດ໋ຄືນນີ້ ທາງຂ້ອຍ. ມື້ນີ້ບໍ່ໄດ້ລົມບໍ່ຄືນນີ້? ບໍ່ລົມປານໃດບໍ່? ໂອ້ ແຖວເຮືອນຂ້ອຍນະ ປ້າ ລົມບຸບຳ ບຸບຳ ບຸບຳ ວ່າ ໂອ້ຍ ວ່າ ກະຕ໊ອບບ່າວສິງປິວແລ້ວບໍ່ ຫຼັງຄາວ່າ. ພີ່ນ້ອງເນາະ ແຕ່ວ່າມາເບິ່ງແລ້ວກໍຍັງຄືເກົ່າເນາະ ພີ່ນ້ອງເນາະ. ກໍທາງເຮົາກໍເຮັດແໜ້ນໜາເຕີບໄດ໋ ພີ່ນ້ອງເນາະ ແຕ່ວ່າຢ້ານລົມມັນຫຍຸ້ງເພິ່ນນະ ພີ່ນ້ອງເອີຍເນາະ. ໃສ່ກະໄຄແດ່ບາດນີ້ເນາະ. ແຕ່ວ່າຍັງກະແໜ້ນໜາດີແລ້ວ ພີ່ນ້ອງເນາະ. ພີ່ນ້ອງເນາະ ເອົາ ຊັ້ນນັ້ນ ຊັ້ນນີ້ເດີ ບ່າວສິງເດີ. ເອົາ ອຳລາໄປແລ້ວບາດນີ້ເນາະ. ສະບາຍດີເດີເນາະ ເຊົາໄວໆເດີບາດນີ້ເດີ. ພີ່ນ້ອງເນາະ ທາງບ່າວສາລີກໍຊິໄດ້ອອກໄປກ່ອນເນາະ ພີ່ນ້ອງເນາະ ໃຫ້ທາງບ່າວສິງເພິ່ນພັກຜ່ອນຊະກ່ອນເນາະ. ເວີຍ ໜຶ້ງເຂົ້າບໍ່? ເວີຍ ໜຶ້ງເຂົ້າ. ພວກກິນເຂົ້າຕົ້ມເນາະ. ແມ່ນ. ພີ່ນ້ອງເອີຍເນາະ. ພີ່ນ້ອງເນາະ ທາງບ່າວສາລີກໍຊິໄດ້ຈົບຄລິບໄປກ່ອນແລ້ວບາດນີ້ເນາະ ທາງໂຄງຫຼັງຄາເນາະ ພີ່ນ້ອງເອີຍເນາະ. ແລ້ວກໍໂຕ່ງນ້ຳໄວ້ເນາະ ຫຼາຍເຕີບເນາະ ພີ່ນ້ອງເນາະ ເພາະວ່າມັນໂຫ້ງ ພີ່ນ້ອງເນາະ ນີ້ເນາະ. ນ້ຳກໍຍັງມີຂັງຢູ່ໜ້ອຍໜຶ່ງເນາະ ພີ່ນ້ອງເນາະ. ເພາະວ່າຕອນເຊົ້າ ມື້ເຊົ້າກີ້ນີ້ກໍຕົກ ພີ່ນ້ອງເນາະ ຕົກຕັ້ງແຕ່ເຊົ້າໆເນາະ 5 ໂມງເຊົ້າເລີຍ ພີ່ນ້ອງເນາະ. ລິນເຫິງເຕີບ ພີ່ນ້ອງເນາະ. ປະມານ 8 ໂມງຫາກະເຊົາຕົກ ພີ່ນ້ອງເນາະ. ໂອ້ ແຕ່ 7 ໂມງ 5 ໂມງເນາະ ໂອ້ 2-3 ຊົ່ວໂມງພຸ້ນໄດ໋ ພີ່ນ້ອງເນາະ. ນ້ຳຈົນອ່າງພໍສົມຄວນເນາະ ໄຮ່ນອກໄຮ່ນາ ພີ່ນ້ອງ ຕົກຮຳພໍດີ ຮຳເຂົ້າຕະກ້າພໍດີເນາະ ພີ່ນ້ອງເນາະ. ພໍດີຊ່ວງນີ້ກະຖືກຊ່ວງຍາມໄຮ່ຍາມນາເນາະ ພີ່ນ້ອງເນາະ ຍາມຝົນແດ່ເນາະ ພີ່ນ້ອງເນາະ. ຕົກເນາະ ຮຳສວນອ້ອຍສວນຫຍັງກະ ຫຍ້າຫຍີ່ກະໄຄແດ່ເນາະ. ເລີ່ມຂຽວຂຶ້ນແດ່ ພີ່ນ້ອງເອີຍເນາະ. ໂຕ ເອົາ ພີ່ນ້ອງເນາະ ບໍ່ຮູ້ວ່າມື້ນີ້ຊິຕົກອີກຫຼືບໍ່ເນາະ. ແຕ່ວ່າເລື່ອງງົບປະມານນີ້ກະຍັງບໍ່ທັນມີເຂົ້າມາເດີ ພີ່ນ້ອງເດີເນາະ. ຕອນນີ້ກະຍັງຄືເກົ່າເນາະ ຍັງມີງົບຢູ່ 30,000 ເນາະ ຢູ່ທາງບ່າວແສນເນາະ ພີ່ນ້ອງເນາະ. ຖ້າວ່າທ່ານໃດເນາະ ສົນໃຈເນາະ ງົບຢາກຊ່ວຍຢາກຊ່ອຍເນາະ ທາງຜູ້ຫຼັກຜູ້ໃຫຍ່ທີ່ຖ້າວ່າເບິ່ງຄລິບທາງບ່າວສາລີໃນຊ່ອງມື້ນີ້ ພີ່ນ້ອງເນາະ ຖ້າວ່າຢາກສົມທົບເນາະ ຕາມກຳລັງເນາະ ທີ່ວ່າຊ່ອຍເຫຼືອໄດ້ເນາະ ພີ່ນ້ອງເນາະ ທາງບ່າວສາລີກະຍິນດີເນາະ ເປັນສະພານບຸນໃຫ້ເດີເນາະ. ພີ່ນ້ອງເນາະ ກະດີອົກດີໃຈເນາະ ຕອນນີ້ກະຂາດຢູ່ 23,000 ເນາະ ພີ່ນ້ອງເນາະ. ຕອນນີ້ມີ ເພາະວ່າທີ່ດິນແປງທີ່ວ່າເຂົ້າໄປເບິ່ງ ພາບ່າວສິງເຂົ້າໄປເບິ່ງນີ້ກະມີຢູ່ ລາຄານີ້ 53,000 ເນາະ. ຫາກໄດ້ຍິນວ່າທາງສາວບຸນເນາະ ວ່າມີໃກ້ທາງພໍ່ອຶ່ງບໍ່ ຫຼືວ່າຈັ່ງໃດເນາະ ໄປທາງບ້ານພຸ້ນເນາະ ມີຢູ່ ພີ່ນ້ອງ ດິນເນາະ ແຕ່ວ່າຮູ້ວ່າເພິ່ນຊິຂາຍຫຼືບໍ່ເນາະ ຫຼືວ່າຂາຍໄປແລ້ວເນາະ. ທາງເຮົາກໍຍັງບໍ່ທັນໄດ້ພາບ່າວສິງເຂົ້າໄປເບິ່ງເນາະ. ແຕ່ຄືນີ້ບ່າວສິງນີ້ກະ ລາວກະມັກຢູ່ແບບຢູ່ປ່າເນາະ ເພາະວ່າບໍ່ຢາກຢູ່ກັບຄົນຫຼາຍເນາະ ພີ່ນ້ອງເນາະ. ກະບໍ່ຢາກຢູ່ມົ້ວສຸມແດ່ເນາະ ຄົນມັນຫຼາຍແດ່ ລາວກະເລີຍບໍ່ຢາກຢູ່ເນາະ ຢາກຢູ່ແບບຄົນໜ້ອຍ ພີ່ນ້ອງເອີຍເນາະ. ໂຕ ມື້ນີ້ກະເລີ່ມແດດອອກມາແລ້ວບາດນີ້ ພີ່ນ້ອງເອີຍເນາະ. ຍຸງກະຫຼາຍເດ້ ພີ່ນ້ອງເນາະ ເພາະວ່າຝົນຕົກຊີ້ຍຸງອອກແຮງຫຼາຍ ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ທາງບ່າວສິງລາວກະເຈັບຫົວເນາະ ໃຫ້ລາວກິນຢາກິນຢາເນາະ ກະພັກຜ່ອນເນາະ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ເນາະ ພີ່ນ້ອງເນາະ ກະຈັ່ງໃດກະຂໍຂອບຄຸນເນາະ ທາງພໍ່ແມ່ພີ່ນ້ອງ FC ເນາະ ພີ່ນ້ອງເນາະ ທີ່ວ່າເປັນຫ່ວງທາງບ່າວສິງເນາະ ພີ່ນ້ອງເນາະ. ກະຂໍຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດທຸກໆທ່ານເນາະ ທີ່ໃຫ້ຄວາມສົນໃຈເນາະ ຫຼືວ່າຮັກແພງເນາະ ແລະກະເປັນຫ່ວງໄປທາງບ່າວສິງເນາະ ພີ່ນ້ອງເນາະ. ຕ້ອງຂໍຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດທຸກໆທ່ານເນາະ. ຂໍໃຫ້ອາຍຸໝັ້ນຂວັນຍືນເດີເນາະ. ເຮັດວຽກງານການໃດເນາະ ຂໍໃຫ້ຈະເລີນຮຸ່ງເຮືອງຕະຫຼອດປີ ແລະ ຕະຫຼອດໄປເນາະ ພີ່ນ້ອງເນາະ. ພີ່ນ້ອງເນາະ ທາງບ່າວສາລີກະຊິໄດ້ຂໍຈົບຄລິບໄປກ່ອນແລ້ວເນາະ ເພາະຫຼາຍກະມັນຊິຍືດຊິຍາວພໍສົມຄວນເນາະ. ສຳລັບທີ່ສຳຄັນເນາະ ຝາກກົດໄລກົດແຊເນາະ ພີ່ນ້ອງເນາະ ກົດຕິດຕາມເນາະ ແລ້ວກະບໍ່ກົດຂ້າມໂຄສະນາ ພີ່ນ້ອງເນາະ. ພີ່ນ້ອງເນາະ ສຳລັບຄລິບນີ້ລຳລາໄປກ່ອນແລ້ວເນາະ ຝາກ ກົດໄລກົດແຊແດ່ເດີພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເນາະ ເອົ້າ ຈົບຄລິບກ່ອນບາດນີ້ພີ່ນ້ອງເນາະ. ເອົ້າ ພີ່ນ້ອງເນາະ ເວົ້າຫຼາຍກະມັນຊິຍືດຊິຍາວເນາະ ລ່ຳລາໄປກ່ອນແລ້ວເນາະ. ກາບຄຳວ່າສະບາຍດີເດີ ສະບາຍດີພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ.